ນ້ອງເພິ່ນກຳລັງຫຍຸ້ມນ້ຳຢູ່ເນາະ. ເພິ່ນໃສ່ເກີບເດີມື້ນີ້ພີ່ນ້ອງເອີຍເນາະ. ຫຍຸ້ມ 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 ຫຍຸ້ມ. ໃຄແຕ່ວ່ານ້ຳຢູ່ໃກ້ເນາະລູກເນາະ. ເນາະ. ນີ້ພີ່ນ້ອງເອີຍ ຜັກກາດເພິ່ນເນາະ. ເອົ້າ ຜັກ ແລ້ວກໍໄປຂາຍຜັກ. ໄປຂາຍຜັກມາແລ້ວບໍ່ນີ້? ໂດຍ. ໂອ້ ແຂ້ງຂາຍັງຄືເກົ່າ. ໂອ້ ມື້ນີ້ໃສ່ເກີບນຳມື້ນີ້ພີ່ນ້ອງເອີຍເນາະ. ໂດຍ. ນ້ອງເພິ່ນໃສ່ເກີບເດີມື້ນີ້ເນາະ. ເກີບກໍເກີບອັນ ເກີບງາມແທ້. ໄປຂາຍຫຍັງແດ່ມື້ນີ້ ໄປຂາຍຫຍັງແດ່? ໄປຂາຍຜັກ ແລ້ວກໍໄປຂາຍໜໍ່ໄມ້. ໂອ້ ໃສສາວ ອັນທາງບ່າວບຸນເພິ່ນເອົາເງິນໃຫ້ມື້ວານນີ້ວ່າຊິໄປຊື້ເກີບ ໄດ້ຊື້ເກີບບໍ່? ບໍ່ ຊື້ເຂົ້າ. ຊື້ເຂົ້າ. ວ່າແລ້ວພີ່ນ້ອງເອີຍເນາະ. ນົກນ້ອຍ. ນົກນ້ອຍ. ຊື້ນົກນ້ອຍບໍ່? ໂດຍ. ນ້ອງນົກນ້ອຍເນາະ. ພີ່ນ້ອງເອີຍ ໃສສະໝູ່ເຈົ້າ ມື້ວານນີ້ຢູ່ເຮືອນເພິ່ນພຸ້ນບໍ່? ບໍ່ ລາວໄປເອົາຟືນ. ລາວໄປເອົາຟືນມື້ນີ້. ແມ່ນ. ເຫັນໃນຊ່ອງບ່າວບຸນເພິ່ນ ເປັນຫຍັງຄືວ່າຢາກໃຫ້ໄປຊ່ອຍລາວກ່ອນ? ອີ່ຕົນລາວ. ອໍ ອີ່ຕົນແມ່ລາວ. ໂດຍ. ແມ່ລາວເປັນຈັ່ງໃດລູກ? ຕາບອດ. ໂອ້ ແມ່ລາວຕາບອດ. ວານນີ້ບໍ່ໄດ້ເບິ່ງພີ່ນ້ອງ ບໍ່ໄດ້ເບິ່ງໃກ້ເນາະ ມັນດອກເບິດແລ້ວ. ອັນກາງຄືນມາກໍຊອດໆແບບນີ້ບໍ່ລູກ? ຂໍໂທດເດີ ອັນນີ້ເປີດໄດ້ບໍ່ນີ້? ອໍ ປະຕູຫ້ອງຢ້ຽມເພິ່ນເປີດໄດ້ເນາະ. ມື້ນີ້ລະ ຂອບໃຈຜູ້ໃຫຍ່ໃຈດີ. ຝາກໃຫ້ນ້ອງຄວາມທຸກຄວາມຍາກ. ບໍ່ເປັນຫຍັງ ເອົາໄວ້ ມັນຫ້າວບໍ່ໄດ້ເນາະ. ໂດຍ. ອາບນ້ຳອາບທ່າພັກຜ່ອນຢູ່ເຮືອນເດີ. ໂດຍ. ໄດ້ເງິນ 50 ພັນມື້ນີ້ ມື້ອື່ນຫາໃໝ່ອີກເນາະ. ໂດຍ. ເອົາເປັນອັນດາທຶນໃນການໃຊ້ຊີວິດເຈົ້າເດີ ເງິນເດີ. ໂດຍ. ມື້ໜ້າລະບ່າວຊິມາຫາໃໝ່ເນາະ. ໂດຍ. ຢາກຫຍັງບໍ່? ດຽວບ່າວຊິຊື້ມາຝາກລອບໜ້າ. ຢາກເຂົ້າ. ຢາກເຂົ້າ. ໂອ້ຍ ຢາກໄດ້ເຂົ້າເນາະ. ແມ່ນ. ເພິ່ນເຮັດໄປຊັ້ນເດ້ ສຽງຜັກຂຽງບະລຸມຕຸ້ມຕ່ຳຢູ່ທາງນັ້ນພີ່ນ້ອງເນາະ. ມີງານເອົາເຫື່ອເອົາແຮງກັນບໍ່? ຊົງຊິເປັນຕາແຊບຕານົວແທ້ເນາະພີ່ນ້ອງເນາະ. ເອົ້າ ກ່ອນຊິເດີນທາງກັບບ້ານເນາະ ທາງບ່າວຈັນຜ່ານບ້ານນີ້ພໍດີ ມື້ນີ້ເຂົ້າມາຢ້ຽມມາຢາມເບິ່ງນ້ອງນົກແກ້ວອີກກ່ອນພີ່ນ້ອງເອີຍເນາະ. ນົກແກ້ວ ນົກນ້ອຍບໍພີ່ນ້ອງເອີຍເນາະ ທີ່ວ່າບ່າວຈັນຕາມນ້ອງເພິ່ນມາຮອດເຮືອນເຖິງຊານມື້ວານນີ້ແຫຼະເນາະ. ແລ້ວກະເຮັດໃຫ້ປ້າລຸງຫຼາຍໆທ່ານເນາະ ໄດ້ເບິ່ງໄດ້ຊົມ ແລ້ວກະຢາກໃຫ້ເຂົ້າມາຫາພີ່ນ້ອງເອີຍເນາະ ມາອັບເດດ ຫຼືວ່າມາເກາະຕິດເບິ່ງຊີວິດຂອງນ້ອງໆນີ້ເດີ ວ່າຊັ້ນເນາະ. ຕາຍອຸຕົນເນາະ ຕົນໂຕ ເສື້ອຜ້າແພຂາດພີ່ນ້ອງເອີຍເນາະ. ເອົາເງິນໃຫ້ມື້ວານນີ້ກະນ້ອງເພິ່ນວ່າຊິເອົາໄວ້ຊື້ເຂົ້າ ແລ້ວກະຊິເອົາໄວ້ຊື້ເກີບ ລາວວ່າພີ່ນ້ອງເອີຍ. ໂອ້ຍ ເນາະ ນີ້ແຫຼະສະພາບເຮືອນຊານນ້ອງເພິ່ນຢູ່ຫຼັງຂອງບ່າວຈັນນີ້ພີ່ນ້ອງເອີຍເນາະ. ຈັກຊິລົມຊິພັດເອົາໄປມື້ໃດແຫຼະ ວ່າຊັ້ນຊະເນາະ. ຈັ່ງໃດກະມື້ນີ້ທາງບ່າວຈັນເນາະພີ່ນ້ອງເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີເນາະ. ເຈີກັນກັບບ່າວຈັນຄືເກົ່າ ພໍ້ກັນມື້ນີ້ທາງບ່າວຈັນຢູ່ບ້ານແກ້ງແປພີ່ນ້ອງເນາະ. ຢູ່ບ້ານຂອງນ້ອງທີ່ວ່າເດີນເທົ້າບໍ່ໃສ່ເກີບ ຂາຍໜໍ່ໄມ້ມື້ວານນີ້ແຫຼະພີ່ນ້ອງເອີຍ ຂ້າງທາງເນາະ. ຈັ່ງໃດກະດຽວມື້ນີ້ມາເບິ່ງມາຊົມນຳກັນ ຄືເຫັນນ້ອງເພິ່ນບໍ່ອັນນັ້ນພີ່ນ້ອງເອີຍເນາະ. ໂອ້ ຜູ້ ພີ່ນ້ອງເອີຍ ວ້າວ ເພິ່ນກຳລັງອັນຫົດຜັກຢູ່ທາງນີ້ເນາະ. ເບິ່ງໃສໆ ນຳເບິ່ງລູກເພິ່ນ. ເອົ້າ ຫຍຸ້ມນ້ຳບໍ່? ມາເອົານ້ຳບໍ່? ຮະ? ນີ້ພີ່ນ້ອງເອີຍ ທາງນ້ອງເພິ່ນກຳລັງຫຍຸ້ມນ້ຳຢູ່ເນາະ. ເພິ່ນໃສ່ເກີບເດີມື້ນີ້ພີ່ນ້ອງເອີຍເນາະ. ຫຍຸ້ມ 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 ຫຍຸ້ມ. ໃຄແຕ່ວ່ານ້ຳຢູ່ໃກ້ເນາະລູກເນາະ. ໂອ້ຍ ລົດກໍຊິ່ງແທ້ ລົດຜູ້ສາວນ້ອຍເພິ່ນນີ້ພີ່ນ້ອງເອີຍເນາະ. ສຽງທໍ່ດັງແທ້. ມາຫຍຸ້ມເອົານ້ຳບໍ່? ຫຍຸ້ມເອົານ້ຳມາເຮັດຫຍັງ? ເຮັດກິນ ມາເຮັດກິນ. ພີ່ນ້ອງເອີຍເນາະ ນີ້ ເອົາມາເບິ່ງນ້ອງເພິ່ນກ່ອນ. ອ້າຍ ໂອ້ ເພິ່ນກຳລັງຫົດຜັກຢູ່ເນາະ. ນີ້ພີ່ນ້ອງເອີຍ ຜັກກາດເພິ່ນເນາະ. ເອົາ ພໍກ່ອນ ພໍກ່ອນ ຢຸດກ່ອນລູກຫຼ້າ ຢຸດກ່ອນເນາະ. ສະບາຍດີປ້າລຸງກ່ອນໄວ້. ສະບາຍດີ. ສະບາຍດີເນາະ. ໂອ້ຍ ເບິ່ງ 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 ແລ້ວວ່າຟັງສຽງແດ່ ຄືເສື້ອຕົວເກົ່າຄືເກົ່າຢູ່. ໄດ້ອາບນ້ຳຢູ່ບໍ່ມື້ວານນີ້? ອາບຢູ່. ອາບຢູ່. ແຕ່ວ່າເຮົາໄປເອົາຜັກ ແລ້ວກໍໄປຂາຍຜັກ. ໄປຂາຍຜັກມາແລ້ວບໍ່ນີ້? ໂດຍ. ໂອ້ ແຂ້ງຂາຍັງຄືເກົ່າ. ໂອ້ ມື້ນີ້ໃສ່ເກີບນຳມື້ນີ້ພີ່ນ້ອງເອີຍເນາະ. ໂດຍ. ນ້ອງເພິ່ນໃສ່ເກີບເດີມື້ນີ້ເນາະ. ເກີບກໍເກີບອັນ ເກີບງາມແທ້. ໄປຂາຍຫຍັງແດ່ມື້ນີ້ ໄປຂາຍຫຍັງແດ່? ໄປຂາຍຜັກ ແລ້ວກໍໄປຂາຍໜໍ່ໄມ້. ໂອ້ ເບິດແລ້ວ? ເບິດແລ້ວ. ໄດ້ຫຼາຍບໍ່ມື້ນີ້ ຫຼາຍບໍ່? ໄດ້ 30. ໂອ້ ໄດ້ 30 ພັນມື້ນີ້. ເອົາ ນັ່ງລົງກ່ອນ ນັ່ງລົງກ່ອນເນາະ. ເອີຍ ເກີບ ອັນນີ້ເກີບເຈົ້າຢູ່ໃນເຮືອນນີ້ບໍ່? ບໍ່. ເກີບເອົາມາແຕ່ໃສ? ເອົາມາແຕ່ອັນ ບ້ານສະແລວ. ໂອ້ ເພິ່ນເອົາໃຫ້ບໍ່? ແມ່ນ. ເກີບເກົ່າເພິ່ນ. ແມ່ນ. ກໍເລີຍເອົາມາໃສ່ບາດນີ້ພີ່ນ້ອງເອີຍເນາະ. ໃສສະຫວັນ ທາງບ່າວບຸນເພິ່ນເອົາເງິນໃຫ້ມື້ວານນີ້ວ່າຊິໄປຊື້ເກີບ ໄດ້ຊື້ເກີບບໍ່? ບໍ່ ຊື້ເຂົ້າ. ຊື້ເຂົ້າ. ວ່າແລ້ວພີ່ນ້ອງເອີຍເນາະ FC ເພິ່ນຄອມເມັນມາບໍ່ມີຜິດເລີຍເນາະ. ນ້ອງເພິ່ນບໍ່ຊື້ດອກເກີບນັ້ນ ເພິ່ນຄືຊິເອົາໄປຊື້ເຂົ້າພຸ້ນແຫຼະວ່າຊັ້ນເນາະ. ໂດຍ. ຕາມຄາດພີ່ນ້ອງເອີຍ. ມື ເບິ່ງຢູ່ມື ເບິ່ງຊື້ອອກມາຢູ່ເນາະ. ມັນຄືແຕກຄັກແທ້ລູກອັນນີ້. ບໍ່ ມັນໜາວບໍ່? ບໍ່ໜາວບໍ່? ຄືໃສ່ເຂີມຂາສັ້ນແທ້? ໜາວຄືກັນ. ໜາວຢູ່. ໜາວຢູ່ກະມັນບໍ່ມີເນາະ. ໂດຍ. ໃຫ້ເຊື່ອວ່າເຈົ້າມີສີ່ໂຕເສື້ອ ຄືບໍ່ປ່ຽນ ຄືບໍ່ເປັນໂຕໃໝ່ແດ່? ເສື້ອຂາສັ້ນໝົດ. ເສື້ອຂາສັ້ນຄືກັນ? ແມ່ນ. ຂາຍາວບໍ່ມີ? ບໍ່. ໂອ້ ແຂ້ງລາວກໍແຕກເບິດແລ້ວພີ່ນ້ອງເອີຍ. ມັນອັນນັ້ນເບິດແລ້ວ. ອັນນີ້ໜານຜັກເຈົ້າບໍ່ລູກ? ແມ່ນ. ໃຜປູກ ໃຜປູກນີ້? ແມ່. ແມ່ປູກ. ກະເລີຍນ້ອງຫົດ. ທັງເຈົ້າເອງເປັນຄົນຫົດບາດນີ້. ແມ່ນ. ເນາະ. ນີ້ຜັກບົ່ວຫົວຫອມ. ອັນນີ້ສວນຜັກເຈົ້າເນາະ ອັນນີ້ເນາະ. ແມ່ນ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນ ມີຫຍັງກິນມື້ນີ້? ກິນສົ້ມຜັກ. ໂອ້ ສົ້ມຜັກອັນປູກເອງນີ້ບໍ່? ແມ່ນ. ພີ່ນ້ອງເອີຍເນາະ ມີປ້າລຸງເພິ່ນຄອມເມັນມາຢູ່ວ່າ ເວົ້າແມ່ນໆນີ້ຄືກັນກັບຝັ່ງໄທເລີຍ ຝັ່ງໄທເພິ່ນກໍເອີ້ນຄືກັນ ແມ່ນ ແມ່ນເນາະ ແມ່ນ. ໂດຍ. ໃຜໄປຫາໜໍ່ໄມ້ມື້ນີ້ກັບຜັກ? ຫຼານນີ້. ເຈົ້າໄປເອງເຈົ້າ? ແມ່ນ. ອໍ ໄດ້ 30 ມື້ນີ້. ແມ່ນ. ໄດ້ເອົາເງິນໄດ້ມານີ້ເອົາໄວ້ນຳໃຜ? ເອົາໄວ້ນຳແມ່. ເອົາໃຫ້ແມ່ເບິດເລີຍ. ແມ່ນ. ກະເລີຍຕອນແລງກະແມ່ໄປຊື້ເຂົ້າ. ໂອ້ ແບບມື້ຕໍ່ມື້ບໍ່ເຂົ້າເພິ່ນຊື້ນີ້? ແມ່ນ. ບໍ່ມີບໍ່ສະເຂົ້າແບບເປັນກະເປົາໃຫຍ່ໆເລີຍ ບໍ່ມີບໍ່? ບໍ່ມີ. ເວົ້າງ່າຍໆນີ້ ເຈົ້າກິນມື້ນີ້ແລ້ວມື້ອື່ນຊື້ໃໝ່ອີກ? ໄປຫາອີກ. ແມ່ນ. ໄປຫາກະຂາຍກະຊື້ໃໝ່ອີກ. ມື້ນີ້ໄດ້ 30 ມື້ນີ້. ແມ່ນ. 30 ພັນນີ້ໄດ້ຈັກໂລລູກ? ໄດ້ຈັກໂລ? 2 ໂລ ໂລ 15. ໂອ້ ເວລາເຈົ້າຊື້ເຂົ້າ ເຈົ້າໄປຊື້ຢູ່ໃສ? ຢູ່ເຮືອນຫວຽດກະເຮົາເມືອ ເຮົາກາຍຫັ້ນເດ້. ອໍ ແບບເວລາເຈົ້າໄປຂາຍແລ້ວ ເວລາເຈົ້າຍ່າງມາແລ້ວຊື້ມາ ເຂົ້າມາເລີຍ? ແມ່ນ. ອໍ ພີ່ນ້ອງ ເຄີຍໄດ້ແຕ່ເຂົ້າແຕ່ເປັນກິໂລເນາະ? ແມ່ນ. ເຂົ້າເປັນກະສອບໃຫຍ່ບໍ່ເຄີຍເນາະ? ບໍ່ເຄີຍ. ລູກຫຼ້າ ມື້ນີ້ຈື່ລາວບ່າວໄດ້ຢູ່ບໍ່? ຈື່. ມື້ວານນີ້ມາສົ່ງເຈົ້າເນາະ? ແມ່ນ. ລາວບ່າວຊື່ຫຍັງ? ບ່າວຈັນ. ຄືຈື່ຊື່ກັນຄັກແທ້ພີ່ນ້ອງເອີຍ. ເຈົ້າໄດ້ຊື່ນ້ອງນົກບໍ່? ໂດຍ. ນົກຫຍັງ? ນົກຫຍັງ? ນົກກະຈິບ ນົກກະຈາບ ນົກແກ້ວ ນົກນ້ອຍ ນົກໃຫຍ່ ນົກເຂົາ ນົກຫຍັງ? ມີນົກຫຍັງບໍ່? ນົກຫຍັງ? ນົກນ້ອຍ. ນົກນ້ອຍ. ຊື່ນົກນ້ອຍບໍ່? ໂດຍ. ນ້ອງນົກນ້ອຍເນາະ. ພີ່ນ້ອງເອີຍ ໃສສະໝູ່ເຈົ້າ ມື້ວານນີ້ຢູ່ເຮືອນເພິ່ນພຸ້ນບໍ່? ບໍ່ ລາວໄປເອົາຟືນ. ລາວໄປເອົາຟືນມື້ນີ້. ແມ່ນ. ເຫັນໃນຊ່ອງບ່າວບຸນເພິ່ນ ເປັນຫຍັງຄືວ່າຢາກໃຫ້ໄປຊ່ອຍລາວກ່ອນ? ອີ່ຕົນລາວ. ອໍ ອີ່ຕົນແມ່ລາວ. ໂດຍ. ແມ່ລາວເປັນຈັ່ງໃດລູກ? ຕາບອດ. ອໍ ແມ່ລາວຕາບອດ. ເພິ່ນຕາບອດ ແລ້ວຢາກໃຫ້ຊ່ອຍລາວກ່ອນ. ໂດຍ. ບໍ່ຊ່ອຍຕົວເອງ ຄືບໍ່ໃຫ້ຊ່ອຍຕົວເອງກ່ອນ? ຊ່ອຍຕົວເອງ ຕົວເອງໄຄແດ່. ໄຄແດ່ກວ່າລາວຢູ່ບໍ່ ເຈົ້ານະ? ໂດຍ. ມີມື ມີຫູ ມີຕາເນາະລູກເນາະ. ໂດຍ. ເພິ່ນບໍ່ມີ ເພິ່ນຕາບໍ່ມີເນາະ. ໂດຍ. ຜູ້ເຮືອນຫຼັງໜຶ່ງນະ ເພິ່ນຢູ່ພຸ້ນພີ່ນ້ອງເອີຍ. ເຮືອນຢູ່ພຸ້ນບໍ່? ເຮືອນລາວຢູ່ພຸ້ນບໍ່? ໂດຍ. ແມ່ນແຫຼະ. ປ້າ ບ່າວຈັນສັງເກດເຫັນນ້ອງເພິ່ນພີ່ນ້ອງເອີຍ. ໃສ່ ດຽວໄປພຸ້ນເບິ່ງຢູ່ລູກ ດຽວໄປພຸ້ນ. ໂອ້ຍ ເຫົາພີ່ນ້ອງເອີຍ ເຫົານຳນ້ອງເພິ່ນ ເຕັມຫົວເນາະ. ໂດຍ. ເຈົ້າບໍ່ໄດ້ສະຜົມບໍ່ລູກ? ສະຄືກັນ. ສະ ແຕ່ມັນຍັງມີຄືເກົ່າ. ໂດຍ. ຕາຍ ບໍ່ໄດ້ເອົາ ບໍ່ໄດ້ມີບໍ່ ຢາສະຫົວມີບໍ່? ບໍ່. ເວລາເຈົ້າສະຫົວເຮັດນີ້ໄດ້ຊະ? ເອົາສະບູ ສະບູສະຊື່ໆ. ແມ່ນ. ເອີຍ ຊ່າງວ່າແທ້ອັນນີ້ເນາະ. ເວລາອາບນ້ຳນະ ອາບຢູ່ໃສ? ຢູ່ນີ້ບໍ່? ອາບຢູ່ນີ້. ໃຄຢູ່ ນ້ຳມັນຢູ່ໃກ້ເນາະລູກເນາະ. ໄປ ຫຍຸ້ມອີກກ່ອນ ມັນຍັງແລ້ວແລ້ວບໍ່? ຍັງບໍ່ແລ້ວນີ້ພີ່ນ້ອງເອີຍ. ຍັງ ເນາະ ເພິ່ນປູກຜັກ. ເອົາ ບໍ່ມີຄຸບໍ່ລູກ? ບໍ່. ບໍ່ມີຄຸ. ອ້າຍ ພີ່ນ້ອງເອີຍເນາະ ເນາະ ມື້ນີ້ເຂົ້າມາເບິ່ງມາຊົມນ້ອງເພິ່ນອີກຄືເກົ່າພີ່ນ້ອງເອີຍ. ນ້ອງເພິ່ນໄດ້ເກີບມື້ນີ້ເນາະ ເພິ່ນມີເກີບເອົາມາແຕ່ບ້ານສະແລວ. ໃຜເອົາໃຫ້ລູກ? ໃຜເອົາໃຫ້ເກີບ? ຊື່ເພິ່ນຈັກບໍ່? ເພິ່ນເອົາໃຫ້ນີ້ ໃຜເອົາໃຫ້? ເອົາເກີບໃຫ້ເຈົ້ານີ້. ນາງວອນ. ນາງວອນ. ແມ່ນ. ເຮືອນໃກ້ໂຮງຮຽນບໍ່? ບໍ່ ເຮືອນໃກ້ຫັ້ນ ອັນນັ້ນ ເຮືອນເຂົາຜູ້ຕາຍຫັ້ນເດ້. ໂອ້. ອັນເຮືອນທີ່ວ່າເພິ່ນຫາກະເສຍໝ່ອງໜຶ່ງນີ້ເນາະ. ແມ່ນ. ເປັນອັນໃດ ຍາດພີ່ນ້ອງກັບນ້ອງ ອັນວ່ານ້ອງລັດເພິ່ນນະບໍ່? ແມ່ນ. ໂອ້ຍ ພີ່ນ້ອງ ໃຄຢູ່ນ້ຳນ້ອງເພິ່ນໃກ້ໆບ້ານເນາະ. ໄປ ໃກ້ຊິແລ້ວແລ້ວ ໃຫ້ນ້ອງເພິ່ນຫົດຜັກໃຫ້ເບິ່ງກ່ອນພີ່ນ້ອງເອີຍ. ເສື້ອກໍຂາດເນາະ ສົ້ງກໍກະດິດກະດິດຢູ່ພີ່ນ້ອງເອີຍ. ເຮີ້ຍເນາະ ນະ ຫົດ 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 ຫົດເລີຍ. ເນາະ ເປັນສວນຜັກຂອງນ້ອງເພິ່ນເອງອັນນີ້ພີ່ນ້ອງເອີຍ. ບໍ່ມີຄຸເນາະ ຄຸຫາບກໍບໍ່ມີ ພີ່ນ້ອງເອີຍ. ເວລາເຈົ້າອາບນ້ຳ ສະບູສະມັນເຈົ້າຢູ່ໃສສະລູກ? ສະບູອີ່ຫຍັງ ກະຕ່າສະບຸງສະບູມີບໍ່? ມີ. ມີຢູ່ເນາະ. ໃສເອົາມາໃຫ້ເບິ່ງຢູ່ ກະຕ່າສະບູເຈົ້າມີຫຼາຍບໍ່? ບໍ່ຫຼາຍ. ເບິ່ງເຮືອນລາວອີກຮອບໜຶ່ງກ່ອນພີ່ນ້ອງເອີຍເນາະ. ພໍກ່ອນກໍໄດ້ລູກ ອັນຫົດຜັກພໍກ່ອນເນາະ. ນີ້ຂຶ້ນທາງນີ້ກໍໄດ້ເຮືອນເນາະ. ໂອ້ ປະຕູເພິ່ນມີຫຼາຍທາງເດ້ພີ່ນ້ອງເອີຍເນາະ. ເຂົ້າທາງນີ້ກໍໄດ້ ເຂົ້າທາງໜ້າພຸ້ນກໍໄດ້. ນີ້ສະພາບເຮືອນນ້ອງໆເພິ່ນ. ເຂົ້າມາເບິ່ງມາຊົມອີກກ່ອນພີ່ນ້ອງເອີຍ ມື້ນີ້ກໍໄດ້. ອັນນີ້ບໍ່ກະຕໍ້ສະບູນະ? ແມ່ນ. ໂຕ ພີ່ນ້ອງເອີຍ ຂອງໃຜແດ່ຢູ່ໃນນີ້ ແປງສີພັນ? ເຈົ້າກໍໄດ້ແປງບໍ່? ຮະ? ເຈົ້າກັບ ຂອງເຈົ້າຕົວໃດ? ຕົວນີ້. ເບິດເລີຍເນາະ ນ້ອຍໆດຽວ ພີ່ນ້ອງເອີຍ. ໂອ້ຍ ແມວນ້ອຍກໍຢູ່ນີ້. ແມ່ໄປໃສມື້ນີ້? ພຸ້ນ. ພໍ່ບໍ່ຢູ່ຄືເກົ່າບໍ່? ບໍ່. ພໍ່ເພິ່ນນອນຢູ່ພຸ້ນເລີຍບໍ່? ໂດຍ. ບໍ່ໄດ້ມາເຮືອນ ມີແຕ່ເຈົ້າຢູ່ກັບແມ່. ແມ່ນ. ເນາະ ເນາະ ສະບາຍດີເອື້ອຍ. ເປັນຈັ່ງໃດມື້ນີ້ ກິນເຂົ້າແລ້ວບໍ່? ກິນແລ້ວ. ກັບຫຍັງມື້ນີ້ ມີຫຍັງກິນກັບລູກ? ກິນສົມຜັກ. ກິນສົມຜັກ ພີ່ນ້ອງເອີຍ. ສົມຜັກເອົາມາແຕ່ໃສ? ສົມຜັກຄືເອົາຢູ່ຕະຫຼາດ 5000 ກີບ ມີແຕ່ໜ້ອຍດຽວ. ເຫັນລູກສາວເຈົ້າບອກວ່າມື້ນີ້ລາວໄປຂາຍມາແລ້ວບໍ່? ມາແລ້ວ. ໂອ້ ໄດ້ຈັກພັນມື້ລາວໄດ້ມື້ນີ້? ໄດ້ 30 ພັນ. ໄດ້ 30 ພັນ. ລາວໄປຫາເອງລາວບໍ່? ລາວໄປຂາຍອັນນັ້ນ ຂາຍເຂົ້າໂພດ. ໂອ້ ຕອນໄປຫານີ້ ລາວໄປຫາເອງ. ລາວໄປຫາເອງ ຂາຍເອງ. ໂອ້ຍເນາະ ໄດ້ 30 ພັນນີ້ຊິເອົາໄວ້ຊື້ຫຍັງ? ໄວ້ຊື້ເຂົ້າ. ເຂົ້າໃນເຮືອນຕອນນີ້ມີບໍ່? ມີແຕ່ໜ້ອຍດຽວ. ອໍ ໄດ້ປະມານຖ້ວຍໜຶ່ງ. ຍັງຖ້ວຍໜຶ່ງ. ເຄີຍມີບໍ່ ອັນເຂົ້າແບບກະສອບໃຫຍ່ໆ ຫາ? ບໍ່ ບໍ່ເຄີຍມີ. ບໍ່ເຄີຍໄດ້. ບໍ່ເຄີຍໄດ້. ມີແຕ່ໄດ້ອັນ 30 40 ແລ້ວໄປຊື້ເນາະ. ພີ່ນ້ອງ ສົ້ງຂາສັ້ນ ເສື້ອຂາສັ້ນເບິດເລີຍ ລູກເພິ່ນແຕ່ລະຄົນ. ອັນນີ້ເສື້ອຕົວເກົ່າແຕ່ວານນີ້ເນາະ. ແມ່ນແລ້ວ. ເບິ່ງນີ້ແຂ້ງເພິ່ນກໍແຕກນີ້ ພີ່ນ້ອງເຫັນບໍ່? ໂອ້ຍ ແນວມັນຈອດ. ຜົວບໍ່ໄດ້ມາເລີຍບໍ່? ບໍ່ໄດ້ມາ ຈັກຫາ ຈັກນຳເພິ່ນ ເພິ່ນພວກເຈົ້າຂອງມັນບໍ່ໃຫ້ມາ. ໂອ້ ໄປກົນມັນນອນຢູ່ພຸ້ນເລີຍ. ຊິໄດ້ເງິນຍ້ອນຢູ່ບໍ່ເນາະ? ພໍໄດ້ເຂົ້າກິນ. ຍ້ອນຢູ່ ເພິ່ນເອົາໃຫ້ຫຼາຍ ພວກເຈົ້າຂອງມັນໃຫ້. ຊື້ເຂົ້າມາແດ່ ຂອງກິນມາແດ່. ຈັກມື້ເພິ່ນມາເທື່ອໜຶ່ງເອື້ອຍ? ສອງມື້ມາເທື່ອໜຶ່ງ. ສາມມື້ມາເທື່ອໜຶ່ງ. ສອງສາມມື້ມາເທື່ອໜຶ່ງ. ມາແລ້ວເພິ່ນກໍເອົາເງິນໄວ້ໃຫ້ຢູ່ບໍ່? ເອົາເງິນໄວ້ໃຫ້ປະມານແສນປາຍນັ້ນແຫຼະ ລາວໃຫ້ ລາວກໍບໍ່ໄດ້ຫຼາຍປານໃດເນາະ. ເຈົ້າຂອງມັນກໍເພິ່ນບໍ່ໄດ້ໃຫ້ຫຼາຍ. ມັນກໍມັນລົງແດ່ດຽວນີ້. ຄືປີກາຍປີຄືນມັນຂຶ້ນແດ່ ເພິ່ນກໍໃຫ້ຢູ່ປະມານວ່າເຈັດແປດແສນເນາະ. ດຽວນີ້ກໍປະມານວ່າ 2 ແສນ 3 ແສນ ກໍມານັດແດ່. ຢືມລົດເຂົ້າໄປ ຢືມລົດເຈົ້າຂອງ. ໄປນອນສູ້ແຮງງານຢູ່ພຸ້ນເນາະ ບໍ່ໄດ້ຢູ່ນຳລູກນຳເມຍສ່ວນຫຼາຍ ສອງສາມມື້ມາພໍ້ກັນເທື່ອໜຶ່ງ ພີ່ນ້ອງເອີຍ. ເອົາ ອັນນີ້ສວນຜັກສວນຫຍ້າເຈົ້າເອງເນາະ. ແມ່ນແລ້ວ. ໃກ້ຢູ່ ມັນໃກ້ນ້ຳໃກ້ໃນ ພີ່ນ້ອງເອີຍ. ເວລາກາງຄ່ຳກາງຄືນມາ ມີໄຟບໍ່ເຮືອນເຈົ້າ? ບໍ່ມີບໍ່ລູກ? ແມ່ນ. ໂອ້ ເຮັດໄດ້ ບັດກິນເຂົ້າກິນນ້ຳເດ້? ໃຕ້ຫົວໂຄມ. ໃຕ້ຫົວໂຄມເອົາ. ເນາະ ນອນຈົກຫູຈົກຕາກັນນອນກາງຄືນເນາະ ບໍ່ເຫັນຫຍັງເລີຍເນາະ. ບໍ່ເຄີຍມີຈັກເທື່ອບໍ່ ຫຼືວ່າເຄີຍມີ? ບໍ່ເຄີຍມີ. ອ້າວ ພີ່ນ້ອງເອີຍ ຖືວ່າສຸດໆໃນໝູ່ບ້ານໄດ້ກໍໄດ້ເນາະ ເຮືອນ ເຮົາໄລ່ຫ້ອງມາບໍ່ເຄີຍມີຫຍັງນະ. ຮະ? ມີແຕ່ທຸກກັບຍາກນີ້ລະ. ອັນເອື້ອຍນີ້ ອັນ ເປັນຄົນຢູ່ບ້ານນີ້ບໍ່? ບໍ່. ຄົນມາທາງໃດເອື້ອຍ ຢູ່ທາງໃດ? ຄົນມາແຕ່ວຽງຈັນ. ໂອ້ ເປັນຄົນມາແຕ່ວຽງພຸ້ນເຈົ້ານະ? ແມ່ນລະ. ອ້າວ ໄປພົບໄປພໍ້ກັບຜົວໄດ້ນີ້ໃດ? ຜົວມື້ຕະກີ້ລາວໄປນຳພາກລັດ. ອໍ ໄປເຮັດວຽກກ່ຽວກັບຂ້າລາຊະການອີ່ຫຍັງຊີ້ບໍ່? ເພິ່ນໄປທະຫານ. ອໍ ໄປຢູ່ວຽງແລ້ວພໍ້ກັນຢູ່ພຸ້ນ. ແມ່ນລະ. ເອົາກັນມັກກັນແລ້ວຕາມລາວມາພີ້ເລີຍບໍ່? ແມ່ນລະ. ເອົ້າ ເຈົ້າບອກກີ້ນີ້ຄືວ່າ ອັນ ແມ່ໄລ່ອອກຈາກບ້ານບໍ່? ບໍ່. ແບບວ່າເພິ່ນມາຢູ່ນຳຜົວຊື່ໆເນາະ. ແມ່ນລະ. ຜົວໄປແຕ່ງໄປຫຍັງເອົາເທົ່າໃດຄ່າດອງ? ລັດເບິດແຕ່ງໃຫ້ລາວນີ້ ລາວລູກກຳພ້ານະ ອຳພອນ. ອໍ ແຕ່ວ່າດຽວນີ້ນະລາວອອກທະຫານແລ້ວເນາະ. ແມ່ນລະ ອອກຍັງບໍ່ມີເງິນເນາະ ເງິນຊຸດສົ່ງໄປມານາເດ້. ເພິ່ນແບບວ່າເພິ່ນຢາກໄດ້ຜູ້ໃຫຍ່ ເພິ່ນຢາກໃຫ້ເອົາເງິນໄປກ່ອນ ເຫັນລາວກໍບໍ່ມີ ລູກກຳພ້ານະ ອຳພອນ ເລີຍລາວອອກມາເລີຍ. ມານຳເພິ່ນຈັກປີລະ? ວ່າຊິປາຍປີແລ້ວ. ຕັ້ງແຕ່ຍັງບໍ່ທັນໄດ້ລູກພຸ້ນເດ້ເນາະ. ບໍ່ ມາແລ້ວກໍຢູ່ເຮືອນຫຼັງນີ້ເລີຍເນາະ. ມາແລ້ວຢູ່ເຮືອນຫຼັງນີ້. ພໍ່ແມ່ລາວຢູ່ໃສຊະເອື້ອຍ? ພໍ່ແມ່ລາວກໍຕາຍແລ້ວ. ພໍ່ແມ່ບໍ່ມີ? ແມ່ຫາກໍຕາຍເດືອນ 10 ຫັ້ນ. ພໍ່ລາວຕາຍຕອນລາວຍັງນ້ອຍໆ. ຢູ່ບ້ານແພວ ແມ່ນບໍ່? ຕອນເດືອນ 10 ລາວຕາຍ ວັນທີໃດ? ວັນທີ ແມ່ລາວ 16 ບໍ່? ມື້ວັນພຸດບໍ່? ແມ່ລາວຊື່ຫຍັງ? ຊື່ອາເພກ ອາເພກ. ທີ່ວ່າຜູ້ອັນເຖົ້າໆຫຼັງກ້ອມໆຫັ້ນບໍ່? ແມ່ນແລ້ວ ຜູ້ຫຼັງຄອດຫັ້ນແຫຼະ. ໂອ້ ແມ່ຍ່າເຮົາແລ້ວນະ. ເອົາ ອັນນັ້ນ ອັນນີ້ແມ່ຍ່າເຈົ້າບໍ່? ຍ່າປຸ້ນຊື່ເພິ່ນເນາະ. ແມ່ນແລ້ວ. ໂອ້ຍ ໂລກກົມອີກແລ້ວພີ່ນ້ອງເອີຍເນາະ. ເປັນລູກໃພ້ຂອງອາຍ່າປຸ້ນເນາະ ແມ່ຍ່າລາວ ແມ່ຍ່າ ເສຍຊີວິດແລ້ວ ເສຍຊີວິດແລ້ວເດ້. ອັນນີ້ເປັນຫຼານຂອງອາຍ່າປຸ້ນເນາະ ເປັນຫຼານເປັນເຫຼນ. ອາຍ່າປຸ້ນກະເພິ່ນຫາກະເສຍໄປໝ່ອງປີທີ່ແລ້ວພຸ້ນເນາະ. ໂອ້ ເປັນຫຼານຂອງແມ່ຕູ້ອາຍ່າປຸ້ນ ພີ່ນ້ອງເອີຍ ເປັນພີ່ເປັນນ້ອງກັນເນາະ. ເປັນຄົນໄທວຽງຢູ່ບ້ານຫຍັງເອື້ອຍເຈົ້າ? ບ້ານຫ້ວຍທອງ. ບ້ານຫ້ວຍທອງ ແຂວງວຽງຈັນບໍ່? ບໍ່ແມ່ນ ແຂວງສະຫວັນ. ເອົ້າ ຄືວ່າຢູ່ວຽງ? ແຂວງສະຫວັນ ແຕ່ວ່າມັນບໍ່ຮອດວຽງ ມັນຢູ່ເອີ້ມວຽງລົງມາພີ້. ບ້ານເກີດເມືອງນອນຂອງເອື້ອຍ. ບ້ານຫຍັງເກາະ? ຫ້ວຍທອງ. ບ້ານຫ້ວຍທອງ. ແມ່ນແລ້ວ. ບ້ານ ແຂວງສະຫວັນ ເມືອງໄຊບູລີ. ອໍ ເມືອງໄຊບູລີ. ຢູ່ເມືອງໄຊບູລີ ແຂວງສະຫວັນນະເຂດເຮົານີ້ເນາະ. ແຕ່ວ່າມັນຈະຂຶ້ນໄປທາງວຽງພຸ້ນເນາະ. ແມ່ນແລ້ວ. ຈັ່ງພໍຈັ່ງສຽງ ຈັ່ງບໍ່ຄືຄົນທາງນີ້ເນາະ. ພີ່ນ້ອງເອີຍເນາະ. ເອົາ ແວະມາຫາ ມື້ນີ້ກໍກ່ອນຊິກັບບ້ານ ລາວບ່າວມີເຂົ້າຕົ້ມຂະໜົມຢູ່ໃນລົດ ດຽວຈັ່ງໄປເອົານຳກັນເນາະ. ໂດຍ. ກ່ອນຊິໄປ ພາລາວບ່າວຍ່າງຮອບເບິ່ງເຮືອນເຈົ້າແດ່ໄດ້ບໍ່? ໄດ້. ເນາະ ໄປ ພາລາວບ່າວຍ່າງເລາະເບິ່ງຢູ່ເຮືອນ ພີ່ນ້ອງເອີຍ ການເປັນຢູ່ແນວໃດເນາະ. ຝົນຕົກຊົງຊິປຽກແທ້ເຮືອນກໍໄດ້ເນາະ. ອັນນີ້ນ້ອງເພິ່ນ ຜູ້ນັກວຽກຜູ້ນີ້ແຫຼະພີ່ນ້ອງ ນັກວຽກນີ້ເນາະ. ເປັນຫຼານຂອງອາຍ່າປຸ້ນເນາະ ແມ່ຕູ້ຫຼັງກ້ອມໆນີ້ພີ່ນ້ອງ. ລູກເຮືອນເຈົ້າ ມື້ວານນີ້ບໍ່ໄດ້ເບິ່ງພີ່ນ້ອງ ບໍ່ໄດ້ເບິ່ງໃກ້ເນາະ ມັນດອກເບິດແລ້ວ. ອັນກາງຄືນມາກໍຊອດໆແບບນີ້ບໍ່ລູກ? ຂໍໂທດເດີ ອັນນີ້ເປີດໄດ້ບໍ່ນີ້? ອໍ ປະຕູຫ້ອງຢ້ຽມເພິ່ນເປີດໄດ້ເນາະ. ເວລາຟ້າລົມຝົນຕົກກໍຮົ່ວເບິດແລ້ວນີ້ພີ່ນ້ອງເອີຍເນາະ. ໂຕ ຂາດໄປແລ້ວພີ່ນ້ອງເອີຍ. ເຮືອນກໍຕັ້ງໄວ້ຊື່ໆເນາະລູກ. ແມ່ນ. ນີ້ ນີ້ ຕັ້ງເສົາໄວ້ຊື່ໆພີ່ນ້ອງເອີຍ. ໄປ ຍ່າງໄປພຸ້ນແຫຼະລູກ ໄປ. ຮຶບ ຮຶບ ເປັນທະຫານເກົ່າພີ່ນ້ອງເອີຍເນາະ ພໍ່ຂອງນ້ອງເພິ່ນ. ເນາະ ກະທຳຄວາມຮູ້ຈັກ ຖືວ່າຮູ້ຈັກແລ້ວພີ່ນ້ອງເອີຍ. ບາດນີ້ເປັນຍານ ເປັນລູກເປັນຫຼານຂອງອາຍ່າປຸ້ນວ່າຊັ້ນເນາະ. ໄປຊະລູກ ດຽວໄປເອົາຂະໜົມນຳລາວບ່າວຢູ່ລົດເດີ. ໂດຍ. ເນາະ ລາວບ່າວມີຂະໜົມມາຕ້ອນຢູ່ ບໍ່ມີຫຍັງມາຝາກມື້ນີ້ພີ່ນ້ອງເອີຍເນາະ. ມີຂະໜົມ ໄປ ໄປເອົານຳກັນເນາະ. ທາງລາວບ່າວກະຊິຂໍກັບບ້ານກ່ອນ ລອບນີ້ພີ່ນ້ອງ ບໍ່ມີເຂົ້າມີນ້ຳມາຕ້ອນນຳລູກເອີຍເນາະ ມີແຕ່ຂະໜົມເດີລູກເດີ. ໂດຍ. ໝູ່ເຈົ້າບໍ່ຢູ່ຜູ້ນັ້ນເນາະ ເພິ່ນໄປເອົາຟືນ. ແມ່ນ. ອ້າວ ເນາະ ບໍ່ມີເຂົ້າໃຫ້. ໂດຍ. ມີແຕ່ນົມກັບຂະໜົມປັນກັບນ້ອງໆ ໂດຍ ກິນເດີ. ໂດຍ. ແລ້ວກໍໄປປັນອັນທາງນ້ອງຜູ້ທີ່ໄປກັບເຈົ້າມື້ວານນີ້ນຳເດີ. ໂດຍ. ເອົາໄວ້ໃຫ້ເພິ່ນນຳເດີ. ໂດຍ. ເນາະ. ໂອ້ ພີ່ນ້ອງເອີຍ ໄດ້ເງິນ 30 ພັນ ຖືວ່າມື້ນີ້ພໍບໍ່? ມື້ນີ້ພໍບໍ່? ກຸ້ມບໍ່? ມື້ແລງຊື້ເຂົ້າ. ກຸ້ມ. ມື້ອື່ນຫາໃໝ່ອີກ. ແມ່ນ. ອ້າຍ ພີ່ນ້ອງເອີຍເນາະ ເວົ້າໄປນຳ ນ້ຳຕານ້ອງເພິ່ນກໍຈະເກີ້ມໄປນຳແຫຼະເນາະ. ໂດຍ. ບໍ່ຢາກເຂົ້າໂຮງຮຽນບໍ່ລູກ? ບໍ່ຢາກເຂົ້າບໍ່ໂຮງຮຽນ? ຢາກເຂົ້າຄືກັນ ແຕ່ວ່າບໍ່ມີເງິນ. ບໍ່ມີເງິນເຂົ້າ ກັບພໍ່ແມ່ ແບບພໍ່ແມ່ກໍບໍ່ມີເນາະ. ແມ່ນ. ເພິ່ນບໍ່ມີ ແລ້ວເຮົາກໍຕ້ອງຊ່ອຍວຽກເພິ່ນເນາະລູກເນາະ. ໂດຍ ເມື່ອຍບໍ່ ເມື່ອຍບໍ່ ແຕ່ລະມື້ເມື່ອຍບໍ່? ເມື່ອຍ. ເມື່ອຍເນາະ. ແມ່ນ. ເຂົ້າໄດ້ 2 ໂລມື້ນີ້ພີ່ນ້ອງເອີຍເນາະ ຊື້ເຂົ້າໄດ້ມື້ລະ 2 ໂລ 2 ໂລ ແຕ່ລະມື້ຕ້ອງເຈົ້ານີ້ແຫຼະໄປຫາເນາະ. ໂດຍ ເຂົ້າແຕ່ລະມື້ພີ່ນ້ອງເອີຍ. ເອົ້າ ມື້ນີ້ລະ ຂອບໃຈຜູ້ໃຫຍ່ໃຈດີ ຝາກໃຫ້ນ້ອງຄວາມທຸກຄວາມຍາກ. ບໍ່ເປັນຫຍັງ ເອົາໄວ້ກິນເດີ. ດຽວ ໂດຍ ອັນນີ້ຂອງລາວບ່າວເອງລູກເດີເນາະ ໂດຍ ຂອງບ່າວຈັນເອງເດີ. ໂດຍ. ດຽວລາວບ່າວຊິເອົາເງິນໃຫ້ອີກ ເອົາໄວ້ຊື້ເຂົ້າເດີລູກເດີ. ໂດຍ ເນາະ. ສົມມຸດ 50 ນີ້ໄດ້ຈັກໂລເດ້ນີ້? 3 ໂລ. ໄດ້ປະມານ 3 ໂລເນາະ. ແມ່ນ. 3 ໂລ 4 ໂລນີ້ແຫຼະພີ່ນ້ອງ. ເອົາຊ່ອຍເຈົ້າອີກແຮງໜຶ່ງ ພໍບໍ່ເມື່ອຍໄປເຮັດວຽກເດີລູກເດີ. ເນາະ ເອົາໄວ້ຊື້ເຂົ້າກິນເນາະ. ໂດຍ. ເສື້ອກໍຂາດແລ້ວພີ່ນ້ອງເອີຍ ນີ້ ນີ້ແຂນນ້ອງເພິ່ນ ຍາດເບິ່ງ ມັນຫ້າວບໍ່ໄດ້ເນາະ. ໂດຍ. ອາບນ້ຳອາບທ່າພັກຜ່ອນຢູ່ເຮືອນເດີ. ໂດຍ. ໄດ້ເງິນ 50 ພັນມື້ນີ້ ມື້ອື່ນຫາໃໝ່ອີກເນາະ. ໂດຍ. ເອົາເປັນອັນດາທຶນໃນການໃຊ້ຊີວິດເຈົ້າເດີ ເງິນເດີ. ໂດຍ. ມື້ໜ້າລາວບ່າວຊິມາຫາໃໝ່ເນາະ. ໂດຍ. ຢາກຫຍັງບໍ່? ດຽວບ່າວຊິຊື້ມາຝາກຮອບໜ້າ. ຢາກເຂົ້າ. ຢາກເຂົ້າ. ໂອ້ຍ ຢາກໄດ້ເຂົ້າເນາະ. ແມ່ນ. ບໍ່ເອົາບໍ່ ຂະໜົມມີຫຍັງບໍ່ເອົາບໍ່? ຢາກເອົາເຂົ້າບໍ່? ໂດຍ. ຢາກໄດ້ເຂົ້າສູ່ແມ່ກິນເນາະ. ແມ່ນ. ນ້ອງເພິ່ນບໍ່ໄດ້ຢາກໄດ້ຫຍັງພີ່ນ້ອງ ຢາກເຂົ້າ ລາວວ່າຢາກໄດ້ເອົາເຂົ້າຢ່າງດຽວ ພໍໄດ້ອັນເຂົ້າກະສອບໃຫຍ່ເນາະ. ແມ່ນ. ອ້າວ ພີ່ນ້ອງເອີຍ ເຮັດຈັ່ງໃດສະບາດນີ້? ຂໍແຕ່ມີເຂົ້າກິນ ຂອງກັບນີ້ຫາຕົ້ມຜັກຕົ້ມໝີ່ກໍໄດ້ເນາະລູກເນາະ. ອັນນີ້ມີເຂົ້າເນາະ. ໂດຍ. ເປັນກຳລັງໃຈໃຫ້ເດີ. ໂດຍ. ມື້ໜ້າຊິແວະມາຫາໃໝ່. ໂດຍ. ເນາະ. ສູ້ໆ ພີ່ນ້ອງເອີຍເນາະ ຢາສະຫົວກໍບໍ່ມີເນາະ. ຕົນໂຕມີແຕ່ຮອຍຂີດຂວາດ ພີ່ນ້ອງເອີຍ. ນີ້ເນາະ ນ້ອງເພິ່ນ. ເອົ້າ ມື້ນີ້ເປັນຕາແພງຂຶ້ນໜ້ອຍໜຶ່ງ ມີເກີບໃສ່ ເກີບກໍ ໂອ້ ພີ່ນ້ອງເອີຍເນາະ ອັນແຟຊັນຢ່າງດີເນາະ. ເອົ້າ ນ້ອງນຸກນ້ອຍເນາະ. ແມ່ນ. ຊື່ນ້ອງນຸກນ້ອຍ. ຝາກກັນຂອບໃຈປ້າລຸງເພິ່ນແດ່ ເພິ່ນເບິ່ງເຈົ້ານີ້. ຂອບໃຈຜູ້ໃຫຍ່ໃຈດີ ມາຝາກໃຫ້ພວກນ້ອງຄົນທຸກຄົນຍາກ. ເນາະ ຂອບໃຈເດີຊັ້ນເນາະ. ເອີຍ ເວົ້ານຳກໍຊິໄຫ້ແລ້ວພີ່ນ້ອງ. ນ້ອງເພິ່ນກໍ ເອົ້າໆ ພຸ້ນ ເມືອຫາທາງບ່າວເສື້ອດຳພຸ້ນອີກເດີ. ມື້ໜ້າຊິມາໃໝ່ເດີລູກເດີ. ໄປ ສົ່ງກິດິດກິດິດໄປເນາະ ແຂ້ງຂາແຕກສ້ອຍເບິດພີ່ນ້ອງເອີຍເນາະ. ບົ່ງບອກການໃຊ້ຊີວິດຂອງນ້ອງເພິ່ນແບບວ່າ ແຂ້ງຂາແຕກພີ່ນ້ອງເອີຍເນາະ ເປັນເກັດເປັນເກັດຢູ່. ມັນກະໜາວແດ່ ອາກາດກະໄດເນາະ ອາກາດກະໜາວບາດນີ້. ໂອ້ຍເນາະ. ເອົາ ພີ່ນ້ອງເອີຍ ກະມື້ນີ້ທາງບ່າວຈັນເຂົ້າມາຢ້ຽມມາຢາມນ້ອງເພິ່ນເພີ່ມເຕີມ ມາທຳຄວາມຮູ້ຈັກກັນເພີ່ມເນາະ ຮູ້ຄວາມເປັນຢູ່ອີກພີ່ນ້ອງມື້ນີ້ເນາະ. ເປັນຫຼານອາຍະປຸນເນາະ ອາຍະທີ່ເພິ່ນສູ້ຊີວິດຢູ່ບ້ານສະແລວຫັ້ນແຫຼະພີ່ນ້ອງເອີຍ. ເປັນແມ່ຂອງນ້ອງນຸກນ້ອຍນີ້ເປັນລູກໃພ້ເນາະ ເປັນລູກໃພ້ຂອງອາຍະປົນ. ໂລກສັງຄົມພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຝາກຕິດຕາມນ້ອງເພິ່ນເດີພີ່ນ້ອງເດີເນາະ. ຂອບມຸກຂອບໃຈຫຼາຍໆທີ່ເບິ່ງທີ່ຊົມ ແລະ ເຊຍໃຫ້ບ່າວຈັນເຂົ້າມາຫາ. ມື້ນີ້ກໍບໍ່ມີຫຍັງມາຕ້ອນ ມີຂະໜົມກັບນົມ ແລ້ວກໍເງິນ 50 ພັນໃຫ້ນ້ອງເພິ່ນ ພໍໄດ້ຊ່ອຍແຮງນ້ອງເພິ່ນຊື້ເຂົ້າເນາະ ໄດ້ 2-3 ໂລກໍຍັງດີວ່າຊັ້ນຊະ. ຈັ່ງໃດກໍມື້ໜ້າມື້ໃນຊິແວະມາຫານ້ອງເພິ່ນໃໝ່ເດີພີ່ນ້ອງ. ຄລິບນີ້ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ ຂອບມຸກຂອບໃຈຫຼາຍໆເນາະ. ໄປພີ່ນ້ອງ ມື້ນີ້ໄປແລ້ວ.